ມາເບິ່ງຣີໂວຄັນນີ້ເນາະ ເຄີຍຊື້ດອກທາງອື່ນມາໃສ່ແລ້ວ ເຫັນໃນຣີວິວຖືວ່າແຈ້ງແຮງເນາະ ເອົາມາໃສ່ກໍບໍ່ໄດ້ຕາມມາດຕະຖານທີ່ຕ້ອງການເນາະ ໄດ້ກັບມາຫາເຮົາຄືເກົ່າ. ແຕ່ກ່ອນເພິ່ນກໍເຄີຍເອົາຄັນໜຶ່ງມາໃສ່ແລ້ວ ແຕ່ບໍ່ມີເວລາມາໃສ່ເນາະ ເພິ່ນກໍເລີຍລອງສັ່ງຊື້ມາໃສ່ເອງເບິ່ງເນາະ ໄດ້ເລື່ອງເລີຍ ເສຍເງິນສອງຕໍ່ເນາະ ໄດ້ກັບມາຫາເຮົາຄືເກົ່າ ຈຶ່ງຈົບເນາະ. ນີ້ຈະເປັນໄຟຕັດໝອກໂປຣເຈັກເຕີສາມສີເນາະ ມີສູງຕ່ຳໃນໂຕ ໃສ່ຄັນຊົນເຫຼັກເດີໂຕນີ້ເດີ ແບບແຕ່ງໃສ່ໜ້ອຍໜຶ່ງເນາະ. ໄຟໜ້າຈະເປັນອັນນ່າ ລຸ້ນໂປຣເຈັກເຕີຂອງມັນຈະເປັນລຸ້ນຕົງລຸ້ນເລີຍ ໂປຣເຈັກເຕີໂຕນີ້ຈະບໍ່ແຍງຕາເດ້ ຕາລຸ່ມຕາເທິງຈະມີແຕ່ຕ່ຳຕາສູງໃນໂຕເບິດເລີຍເນາະ. ໄດ້ແສງຄົມໆ ແບບນີ້ຈະມີເສັ້ນຄັດອອຟຄົມແບບນີ້ເນາະ ຕ້ອງຢ້ານວ່າຂີ່ໄປແລ້ວຈະແຍງຕາ ຄຳວ່າຕາສູງນີ້ຮັບປະກັນມັນແຍງແນ່ນອນເນາະ ບໍ່ວ່າຈະເປັນແຕ່ລຸ້ນຕາເຫຼືອງຕາໝາກມັນກໍແຍງເນາະ. ຄຳວ່າຕາຕ່ຳນີ້ຈະບໍ່ແຍງເດີ ຕາຕ່ຳເດີ ສູງຈະເປັນສີ່ດອກເນາະ ບອກເລີຍວ່າສະຫວ່າງຕາແຕກແນ່ນອນທົ່ວທາງເລີຍ. ໂອເຄ ຈະໄດ້ປະມານນີ້ເນາະ ສຳລັບໄຟໜ້າເນາະ. ມາເບິ່ງໄຟລ້ຽວເນາະ ເພິ່ນກໍປ່ຽນໄຟລ້ຽວພ້ອມ ລ້ຽວພ້ອມກັບໄຟເບຣກກະພິບເນາະ ກັບໄຟຖອຍກະພິບເນາະ. ໄຟລ້ຽວຂອງເຮົາຈະເປັນເອກະລັກແບບນີ້ເລີຍເນາະ ຈະໃສ່ທາງແລ້ວກໍທົນ ແລ້ວກໍສະຫວ່າງດີ. ດຽວມາເບິ່ງໄຟຖອຍ ຢາກຮູ້ວ່າສະຫວ່າງຕາແຕກແທ້ລຸ້ນໃດເນາະ ມາເບິ່ງນີ້ເນາະ. ກ່ອນຖອຍຈະເຕືອນກ່ອນ 5 ບາດເດີ ຕອນຖອຍເດີ ເຕືອນກ່ອນ 5 ບາດ ແລ້ວຈະຈຶ້ງ ແປັບດຽວມັນກໍຈຶ້ງແລ້ວເນາະ ກະພິບ ແປວ່າກະພິບເຕືອນໃຫ້ຄົນຮູ້ກ່ອນວ່າມັນຈະຖອຍເນາະ. ຈະໄດ້ປະມານນີ້ແຫຼະ ປານສາຍຟ້າເຫຼື້ອມເລີຍເນາະ. ສະເພາະໄຟຖອຍແຈ້ງທົ່ວທາງເລີຍ. ໂອເຄ ຂອບໃຈ.